ເນື່ອງໃນໂອກາດຂອງການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ວົງມະນີ ເຜືອກປະຊາ ກຳມະການປະຈຳພັກແຂວງ, ຮອງຄະນະປະທານປົກຄອງແຂວງຫຼວງນ້ຳທາ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໂດຍຮຽກຮ້ອງໃຫ້ປະຊາຊົນລາວທຸກທົ່ວໜ້າໃຫ້ຕິດຕາມຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຢ່າງຕັ້ງໜ້າ, ເພື່ອນຳເອົາເນື້ອໃນຈິດໃຈໄປຜັນຂະຫຍາຍເຂົ້າໃນວຽກງານທີ່ຕົນຮັບຜິດຊອບໃຫ້ປາກົດຜົນເປັນຈິງເທື່ອລະກ້າວ. ຄັ້ງນີ້ ເຊິ່ງເປັນເຫດການທາງການເມືອງທີ່ມີຄວາມໝາຍສຳຄັນ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວ່າ, ຕົນເອງໄດ້ມີຄວາມພາກພູມໃຈທີ່ໄດ້ຕາງໜ້າໃຫ້ຄະນະພັກ ແລະ ສະມາຊິກພັກແຂວງຫຼວງນ້ຳທາ ເຂົ້າຮ່ວມກອງປະຊຸມທີ່ມີຄວາມໝາຍອັນສຳຄັນທາງດ້ານປະຫວັດສາດໃນຄັ້ງນີ້. ໃນວາລະກອງປະຊຸມຈະໄດ້ມີການຮັບຮອງເອົາໂຄງການການເມືອງສະບັບທີ 3 ຂອງສູນກາງພັກ, ຮັບຮອງເອົາບົດລາຍງານການເມືອງຂອງສູນກາງພັກສະໄໝທີ 12, ຮັບຮອງເອົາແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10, ຮັບຮອງເອົາກົດລະບຽບສະໄໝທີ 12 ຂອງພັກ. ນອກຈາກນັ້ນກໍຍັງຊິໄດ້ປ່ອນບັດເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ເພື່ອສືບຕໍ່ນຳພາພາລະກິດປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດຂອງພວກເຮົາໃຫ້ຈະເລີນຮຸ່ງເຮືອງສູງຂຶ້ນ. ໃນນາມຄະນະພັກແຂວງຫຼວງນ້ຳທາ, ການທີ່ໄດ້ເຂົ້າຮ່ວມກອງປະຊຸມໃນຄັ້ງນີ້, ຕົນເອງສາມາດກຳໄດ້ເນື້ອໃນຫຼາຍດ້ານ, ໂດຍສະເພາະແມ່ນຮ່າງລາຍງານການເມືອງ ແລະ ຮ່າງແຜນພັດທະນາເສດຖະກິດສັງຄົມ, ຊຶ່ງຈະນຳເອົາເນື້ອໃນຈິດໃຈທີ່ຕິດພັນກັບວຽກງານທີ່ຕົນເອງໄດ້ຮັບຜິດຊອບ, ເປັນຕົ້ນ ດ້ານການພັດທະນາຊັບພະຍາກອນມະນຸດ, ຂົງເຂດວຽກງານສຶກສາ ແລະ ກິລາ, ວຽກງານສາທາລະນະສຸກ, ວຽກງານວັດທະນະທຳ, ການທ່ອງທ່ຽວ, ວຽກງານແຮງງານ ແລະ ສະຫວັດດີການສັງຄົມ ແລະ ວຽກງານອື່ນໆ. ຂ້າພະເຈົ້າກໍຈະນຳເອົາເນື້ອໃນຈິດໃຈທີ່ຕິດພັນກັບວຽກງານທີ່ຂ້າພະເຈົ້າໄດ້ຮັບຜິດຊອບ, ເປັນຕົ້ນແມ່ນດ້ານການພັດທະນາຊັບພະຍາກອນມະນຸດ, ຂົງເຂດວຽກງານການສຶກສາ, ກິລາ, ວຽກງານສາທາລະນະສຸກ, ວຽກງານວັດທະນະທຳທ່ອງທ່ຽວ, ວຽກງານແຮງງານ, ສະຫວັດດີການສັງຄົມ ແລະ ວຽກງານທີ່ປິ່ນອ້ອມອື່ນໆ ເພື່ອເຮັດໃຫ້ວຽກງານຂ້າພະເຈົ້າຊີ້ນຳຫັ້ນ ໃຫ້ມັນສາມາດເຂົ້າສູ່ຕົວຈິງ, ປະຍຸກໝູນໃຊ້ເຂົ້າໄດ້. ໂອກາດດັ່ງກ່າວ, ໃນນາມຜູ້ແທນສົມບູນທີ່ເຂົ້າຮ່ວມກອງປະຊຸມອັນສຸດທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ສະຫາຍ ວົງມະນີ ເຜືອກປະຊາ ກໍໄດ້ຮຽກຮ້ອງມາຍັງສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ຊາວຄ້າຂາຍ, ນັກທຸລະກິດ, ຕະຫຼອດປະຊາຊົນບັນດາເຜົ່າທັງສູນກາງ ແລະ ທ້ອງຖິ່ນໃນຂົງເຂດທົ່ວປະເທດ ທີ່ຕິດຕາມກອງປະຊຸມໃນຄັ້ງນີ້ທັງອອນລາຍ ຫຼື ໂທລະພາບແຫ່ງຊາດ, ຈົ່ງພ້ອມພາກັນເອົາໃຈໃສ່ຕິດຕາມ ແລະ ຮັບຟັງເນື້ອໃນຈິດໃຈກອງປະຊຸມໃຫ້ເລິກເຊິ່ງເຖິງຖອງ, ເພື່ອນຳໄປຜັນຂະຫຍາຍນຳໃຊ້ເຂົ້າໃນໜ້າທີ່ວຽກງານຂອງຕົນ ໃຫ້ເກີດດອກອອກຜົນ, ມີປະສິດທິພາບ ແລະ ປະສິດທິຜົນຍິ່ງຂຶ້ນ.